າຈະມາວິເຄາະກັນທີ່ຕະຫຼາດທອງຄຳ ດ້ວຍຕົ້ນທຶນ 343 ຕັ້ງເປົ້າໝາຍກຳໄລ 50 ຫຼຽນ ຖ້າທຽບເປັນເງິນກີບກໍປະມານລ້ານປາຍ. ຖ້າວ່າໄດ້ຕາມເປົ້າກໍຈະພັກ ເສຍຕາມເປົ້າກໍພັກຄືກັນ ເປົ້າຂາດທຶນແມ່ນ 200 ເນາະ. ຕອນນີ້ຖືວ່າງາມ ຕະຫຼາດງາມ ຖ້າມັນເປັນເທຣນຂາຂຶ້ນແບບນີ້ນີ້ ເອີ້ນວ່າຕະຫຼາດງາມ. ກໍມາເບິ່ງຕອນຊ່ວງເຮົາເຂົ້າຕະຫຼາດນີ້ ມັນຈະງາມໃຫ້ເປັນແບບນີ້ນີ້ ກໍໂອກາດສ້າງກຳໄລກໍມີເນາະ. ເລີ່ມຕົ້ນທີ່ 10 ຫຼຽນ ຕົ້ນທີ່ 10 ຫຼຽນ ບໍລິຫານທຶນຂຶ້ນໄປ. ໂອ້ ແຮງຂາຍນີ້ເລີ່ມທຸບແລ້ວເດ້ເນາະ ຂາຍເລີ່ມທຸບ. ຖ້າຕະຫຼາດບໍ່ສະວິງ ໂອກາດສູງທີ່ວ່າຈະມີກຳໄລນະ. ສະວິງລະ ເລີ່ມໜ້ອຍໜຶ່ງລະ ເລີ່ມໜ້ອຍໜຶ່ງລະ ແຕ່ກໍຍັງເປັນເທຣນຂາຂຶ້ນຢູ່ເດ້ຕອນນີ້ນະ. ແຮງຊື້ນີ້ຄ່ອນຂ້າງວ່າຜັກດັນຮຸນແຮງ. ຂໍຊື້ໜຶ່ງອໍເດີກ່ອນ ທຸກຄົນກໍເບິ່ງເນາະ ຖ້າວ່າວິເຄາະກົງກັນກໍຈັ່ງຄ່ອຍອອກອໍເດີ ວິເຄາະຕ່າງກັນກໍຂ້າມອໍເດີໄປກ່ອນ. ທີ່ສຳຄັນບໍລິຫານທຶນ ບໍລິຫານຄວາມສ່ຽງ. ປ້າ ທັງໆທີ່ແຮງຊື້ມັນຜັກດັນຢ່າງຮຸນແຮງເນາະ. ໜ້າຈະຂຶ້ນຢູ່ ໜ້າຈະຂຶ້ນຢູ່ ຈັງຫວະນີ້ນີ້. ເບິ່ງແນວໂນ້ມຂອງຕະຫຼາດນີ້ກໍເທຣນຂາຂຶ້ນງາມໆຢູ່ເດ້ ຂຶ້ນໄປ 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 ພັກສາມອໍເດີ ແລ້ວກໍຂຶ້ນໄປຕໍ່ ໄປຕໍ່ ໄປຕໍ່ ແບບນີ້ເນາະ. ກໍຖືວ່າເປັນຕະຫຼາດທີ່ວ່າຄວນເທຣດ ຈັ່ງຊີ້ແຫຼະ ຕາມເທຣນບໍ່ຜິດຫວັງ ຖ້າວ່າເປັນເທຣນຂາຂຶ້ນງາມໆນີ້ ຕາມເທຣນຊື້ 210 ໂອເຄ ງາມໆ ງາມໆ. ຊ່ວງນີ້ໜຶ່ງອໍເດີ ສອງອໍເດີ ສາມອໍເດີ ປິດຂຽວສາມອໍເດີເນາະ ສາມອໍເດີຕິດແລ້ວຊ່ວງນີ້ນີ້. ອໍເດີທີສີ່ມັນຈະຂຶ້ນມາອີກໄດ້ ກໍຖືວ່າງາມລະ. ໂອ້ ປະຕິເສດລາຄາເນາະ ປະຕິເສດລາຄາ. ເບິ່ງມັນຈະປະຕິເສດລົງມາໄດ້ ຫຼືວ່າຈະຂຶ້ນໄປຕໍ່. ຖ້າບໍ່ລົງມາ ແຕ່ວ່ານີ້ຕາມປະຕິເສດລາຄາ ຂໍຂາຍ ແຕ່ກໍສ່ຽງຢູ່ເດີ ເພາະວ່າເທຣນຂາຂຶ້ນ. ອໍ ປ້າ ມັນກໍສ່ຽງຢູ່ໜ້ອຍໜຶ່ງເນາະ. ໂອ້ ແຮງຊື້ຍັງຜັກດັນເມື່ອກີ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອີຍ ປະຕິເສດລາຄາມາແລ້ວ ລົງມາ ລົງມາ ລົງມາ. ປາດ ຈົ່ງໃສ່ໜ້ອຍໜຶ່ງ. ອ້າວ ຈັ່ງໃດກໍແຮງຊື້ຍັງຮຸນແຮງເກີນເນາະ. ໂອ້ ລົງມາ ລົງມາ. ຖ້າຫຼຸດເສັ້ນລາຄາ ໂອ້ຍ ລົງມາແລ້ວກໍຂຶ້ນໄປຕື່ມ. ປາ ບໍ່ຫຼຸດເສັ້ນລາຄາ ເອີບ ລົງມາໜ້ອຍໜຶ່ງ. ອ້າວ ຈັງຫວະນີ້ເນາະ ຈັງຫວະນີ້ລົງມາ. ໂອ້ ປະຕິເສດລາຄາບໍ່ໄດ້ເນາະ. ຈັງຫວະນີ້ປະຕິເສດລາຄາລົງມາແລ້ວ ຍັງຂຶ້ນໄປຕໍ່ອີກເດ້. ນີ້ແທ້ຕາມເທຣນກໍຈະດີກວ່າເນາະ ຕາມເທຣນກໍຈະດີກວ່າ. ມາ ຈັງຫວະນີ້ຖ້າວ່າເທຣນຂາຂຶ້ນມານີ້ກໍຈະຕາມເທຣນຢ່າງດຽວຊະເນາະ ຈົນກວ່າ MACD ຈະຕັດລົງເດີ. ຖ້າ MACD ບໍ່ຕັດລົງນີ້ກໍມີໂອກາດຈະຕາມຂຶ້ນໄປຕໍ່ ຊື້ 15 ຫຼຽນເນາະ. ຂໍທຸກຄົນກໍເບິ່ງ ຖ້າວ່າຕະຫຼາດງາມກໍຈັ່ງຕາມໄດ້ ຊົນໄດ້ເນາະ. ຈັງຫວະນີ້ນີ້ ຂໍຕາມເທຣນຢ່າງດຽວກ່ອນ. ໂອ້ ວ່າແຮງຂາຍຈະເຂົ້າມາແລ້ວ. ບໍ່ຟ້າວຕິ ບໍ່ຟ້າວຕິ ແຕ່ວ່າຍັງເປັນເທຣນງາມໆຢູ່ ເທຣນຂາຂຶ້ນງາມໆ. ໂອເຄ ຈັດຂຶ້ນໄປ ຈັດຂຶ້ນໄປ. ປ້າ ຖ້າຕາມເທຣນຢ່າງດຽວນີ້ ອໍເດີສາມ ວິນສາມ ອໍເດີຕິດແທ້ໆເນາະ. ໂອ້ ນີ້ກ່ອນ ນີ້ກ່ອນ ໄດ້ ນີ້ກ່ອນ ໄດ້. ຈັງຫວະນີ້ແຮງຊື້ກຳລັງມາງາມໆເລີຍ. ອໍ ຈັງຫວະນີ້ໂອກາດໜ້າຈະວິນສູງແລ້ວລະ ສອງ ໜຶ່ງ ວິນ. ໂອເຄ ອໍ ຖ້າຕາມເທຣນຢ່າງດຽວນີ້ ເຂົາວ່າກິນງາມເນາະ. ນີ້ລະ ຊ່ວງມັນງາມ ກໍງາມໆແບບນີ້ ເອີ້ນວ່າຕະຫຼາດທຳເງິນດີໆເລີຍລະ. ຂໍຢ່າງດຽວ ຢ່າໄປສວນຄືເຮົາເມື່ອກີ້ເນາະ ໄປສວນນີ້ກໍພາດເລີຍລະ ຖ້າໄປສວນຄືເຮົາເມື່ອກີ້ນະ. ສະນັ້ນຢ່າສວນ ຢ່າສວນ ຖ້າສວນເທຣນນີ້ອັນຕະລາຍ. ກັບມາເດີນ 10 ຫຼຽນຄືເກົ່າ. ໂອ້ ຈັງຫວະນີ້ນີ້ກໍແຮງຊື້ນີ້ຜັກດັນຢູ່ເດ້. ຈັ່ງໃດກໍຕາມ ຕາມເທຣນຢ່າງດຽວ ໝັ້ນໃຈໃນເທຣນຂາຂຶ້ນ ຕາມເທຣນຢ່າງດຽວ. ຊື້ ຊື້ ຊື້ກ່ອນ. ໂອ້ ທະລຸຂຶ້ນໄດ້ນີ້ ຖືວ່າງາມສຸດໆແລ້ວ. ຖ້າທະລຸຂຶ້ນໄປໄດ້ນີ້ ຖືວ່າຕະຫຼາດງາມສຸດໆເລີຍຊ່ວງນີ້ເນາະ ທອງຄຳນີ້. ປາດ ເປັນຕະຫຼາດທຳເງິນແທ້ໆເດ້. ມີຈັກຫ້າອໍເດີຕິດນີ້ພັກໄດ້ແລ້ວເນາະ ຫ້າອໍເດີຕິດນີ້ ຕາມເປົ້າບໍ່ຕາມເປົ້າກໍຢ່າ. ຕອນນີ້ວິນມາປະມານຈັກອໍເດີລະ ສອງອໍເດີແລ້ວນະ. ອໍເດີທີສອງ ອໍເດີທີສອງ ວິນ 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 ອໍເດີນີ້ ວິນ ວິນ ໂອເຄ. ກໍຖືວ່າວິນງາມ ວິນງາມ ຈັງຫວະນີ້ເນາະ. ສະຫຼັບໜ້ອຍໜຶ່ງແລ້ວເດ້ ຖືວ່າຕະຫຼາດທຳເງິນນີ້ແຫຼະ ຕະຫຼາດທຳເງິນນີ້ແຫຼະ ຈັງຫວະນີ້. ປາດໂທ້ ຍັງຂຶ້ນໄປຕື່ມອີກເນາະ ຍັງຂຶ້ນໄປຕື່ມອີກ ຂຶ້ນໄປຕື່ມກໍມີໂອກາດຕາມອີກເດ້ ຈົນກວ່າມັນຈະກັບຕົວເດ້. ຕາບໃດທີ່ຍັງບໍ່ກັບຕົວນີ້ຈະຕາມເດີ ທຸກຄົນກໍເບິ່ງວິເຄາະຕາມ. ໂອເຄ ຕາມຊື້ອີກໜຶ່ງ. ໂອ້ ແຮງຊື້ນີ້ຍັງຮຸນແຮງຢູ່ເດ້ ທະລຸຂຶ້ນໄປນີ້. ຈັງຫວະນີ້ MACD ມັນກໍຖືວ່າຍັງຂະໜານງາມໆຢູ່ເນາະ. ປາດ ຂຶ້ນໄປ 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 ຂຶ້ນໄປ. ຈັງຫວະນີ້ຕາມເທຣນ ແນວໂນ້ມຂອງຕະຫຼາດຂາຂຶ້ນເນາະ. ຖືວ່າຕະຫຼາດເທຣດທີ່ງ່າຍໆທີ່ສຸດເລີຍ ຖ້າວ່າເປັນເທຣນຂາຂຶ້ນນີ້ ເຮົາຕາມເທຣນນີ້. ມາຈັງຫວະນີ້ ໃຫ້ປິດປາຍໄສ້ກ່ອນ ປິດປາຍໄສ້ຈຸດໆນີ້ກ່ອນ. ໂອ້ຍ ຢ່າຟ້າວ ຢ່າຟ້າວ ຂຶ້ນໄປກ່ອນ ຂຶ້ນໄປກ່ອນ. ເອີຍ ໃຈເຢັນ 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 ກັບຂຶ້ນໄປ ກັບຂຶ້ນໄປ ກັບຂຶ້ນ ກັບຂຶ້ນ. ລົງມາພັກຕົວກ່ອນ. ວ້າ ວິນເຟກໂຊມັນຂຶ້ນລຸ່ມຂຶ້ນເທິງເລີຍເນາະ. ຈັງຫວະນີ້ນີ້ ຂຶ້ນລຸ່ມຂຶ້ນເທິງເລີຍ ເຮັດໃຫ້ພາດໄປເລີຍ. ປາດ ມັນກໍເປັນເທຣນຂາຂຶ້ນຫຼາຍອໍເດີເດ້ເນາະ ຫຼາຍໆອໍເດີດະ. ມາ MACD ກໍໂນ້ມລົງມາຈະຕັດກັນລະ. ຕາບໃດກໍຕາມ ຖ້າຍັງບໍ່ຕັດນີ້ກໍມີໂອກາດຈະຕາມເທຣນອີກເນາະ. ອໍ ກໍສ່ຽງເດີ ເອົາເລີຍ ຊື້ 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 ເອົາ ຕາມເທຣນກ່ອນ. ຍັງຊື້ ຜັກດັນ ຜັກດັນຢູ່. ພັກສອງອໍເດີນີ້ຍັງມີໂອກາດຢູ່ ເພາະ MACD ຍັງບໍ່ຕັດນະ. ຖ້າ MACD ຕັດນີ້ໂອກາດຈະຂາຍລົງກໍມີ, ແຕ່ວ່າຕອນນີ້ MACD ຍັງໂນ້ມໆຢູ່ເນາະ. ໂອ້ ຢ່າຟ້າວ ຢ່າຟ້າວ ຂຶ້ນໄປກ່ອນ ຂຶ້ນໄປກ່ອນ. ໃຈເຢັນ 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 ໃຈເຢັນ. ຢ່າຟ້າວຂາຍ ຢ່າຟ້າວຂາຍ. ແຮງຊື້ຂຶ້ນມາກ່ອນ ແຮງຊື້ຂຶ້ນມາກ່ອນ. ອໍເດີຕໍ່ໄປຈັ່ງຄ່ອຍລົງມາຊະ. ອໍເດີນີ້ນິ່ງກ່ອນ ນິ່ງກ່ອນ ອໍເດີນີ້ນະ. ເນື່ອງຈາກຍັງເທຣນຍັງງາມຢູ່ ເທຣນຍັງງາມຢູ່. ນິ່ງໄວ້ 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 ເວັ້ນກ່ອນ. ໂອເຄ ກໍເກືອບຢູ່ເນາະ ເກືອບຢູ່ ເນື່ອງຈາກວ່າແຮງຂາຍນີ້ກໍຜັກດັນຊ່ວງນີ້ ແຕ່ວ່າມັນຍັງບໍ່ຫຼຸດນະ ຍັງບໍ່ຫຼຸດອັນເສັ້ນລາຄານີ້. ຖືວ່າຄົນນີ້ຍັງຊື້ຢູ່ ລາຄາຈຸດໆນີ້ນີ້ 4242 ເລີຍເນາະ. ຈັງຫວະນີ້ກໍຈັດໄປອີກ. ເອົ້າ ປາດ ໃກ້ຊິຕັດແລ້ວເນາະ ແຕ່ຍັງບໍ່ຕັດເວີຍ ຢ້ານມັນຊິຕັດຫຼອກ ຊື້ນະ ຕັດຫຼອກກັນນີ້. ຖ້າຕັດຫຼອກນີ້ກໍຊິຊື້ຕາມອີກ. ມັນຍັງບໍ່ລົງຫັ້ນນະ ຈັ່ງໃດກໍຍັງບໍ່ລົງ ລົງບໍ່ໄດ້. ຈັງຫວະນີ້ຂຶ້ນໄປ ຂຶ້ນໄປ ງາມໆ ງາມໆ ງາມໆ. ຜັກດັນຂຶ້ນ ຜັກດັນຂຶ້ນ ຫາແນວຕ້ານເສັ້ນລາຄາເກົ່ານີ້ກໍດີເນາະ ຍັງສູງຢູ່ເດ້. ແນວຕ້ານລາຄາເກົ່າ ເອົາ ນິ່ງໄວ້ກໍດີເດ້ ຫຼືວ່າປິດຂຶ້ນໄປເຕັມຊະ. ຍັງສ່ຽງຢູ່ ຈັງຫວະນີ້ນີ້ ຕາມເທຣນຢ່າງດຽວເນາະ. ໂອ້ຍ ຢ່າຫຼຸດ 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 ຂຶ້ນໄປກ່ອນ ຂຶ້ນໄປກ່ອນ. ຂຽວໜ້ອຍກໍຂຽວໜ້ອຍ ຂຽວໜ້ອຍກໍຂຽວໜ້ອຍ ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປ ຂຶ້ນໄປ. ເອີຍ ໜ້ອຍດຽວເນາະ ຈັງຫວະນີ້ໜ້ອຍດຽວ ໜ້ອຍດຽວ. ຈັງຫວະຕາມເທຣນເຮົານີ້ ມັນໃກ້ຈະຕັດກັນແລ້ວເນາະ. ແນວໂນ້ມຍັງຂຶ້ນ ຂຶ້ນໄປອີກໄດ໋ນີ້ ຈັງຫວະນີ້ນີ້. MACD ຈະລົງເດີ ບໍ່ລົງ. ຖ້າບໍ່ລົງນີ້ກໍຈະຕາມເທຣນອີກແລ້ວນີ້. ມາ ຈັ່ງໃດກໍຕາມນະ ຍັງຕາມເທຣນຊື້ອີກກ່ອນ. ເທຣນຂາຂຶ້ນງາມຢູ່ນະ ແຕ່ວ່າມັນຕິດໂຊນເນາະ ຕິດໂຊນ. ໂອ້ຍ ຂຶ້ນໄປກ່ອນ. MACD ມັນຈະຕັດ ມັນບໍ່ຕັດເນາະ ມັນກໍເລີຍວ່າ ເຮົາກໍເລີຍຕາມເທຣນໄປຕໍ່ນະ. ຂຶ້ນໄປ ຂຶ້ນໄປ. ບໍ່ແດງ ບໍ່ແດງ ບໍ່ແດງ. ທະລຸ ທະລຸໂຊນ ທະລຸໂຊນ ເສັ້ນລາຄານີ້ເນາະ ເສັ້ນລາຄາ. ເອີຍ ຢ່າລົງ ຢ່າລົງ. ຂຶ້ນໄປ ຂຶ້ນໄປ ແຮງຊື້ ແຮງຊື້ ແຮງຊື້. ຄົນມາຊື້ແດ່ ຄົນມາຊື້ແດ່. ອໍ ຕິດໂຊນແລ້ວບໍ່ຂຶ້ນຕໍ່ເນາະ ຕິດໂຊນແລ້ວບໍ່ຂຶ້ນຕໍ່ ຈັງຫວະນີ້. ມັນຕິດຢູ່ແນວຕ້ານຈຸດນີ້ເລີຍ ເນື້ອທຽນນີ້ເນາະ. ຫວັງວ່າມັນຈະປິດຢູ່ປາຍທຽນນີ້ກໍບໍ່ເຮັດເນາະ ປິດຢູ່ປາຍທຽນບໍ່ເຮັດ. ບໍ່ MACD ມັນບໍ່ຕັດນະ ຈັ່ງໃດກໍບໍ່ຕັດນະ. ໂອ້ ຈັງຫວະນີ້ມັນເທຣນຂາຂຶ້ນງາມໆຢູ່ນະເນາະ. ເອົາ ຈັ່ງໃດກໍຕາມເດີ ຍັງຊິຕາມເທຣນ ເພາະມັນຍັງບໍ່ຕັດເນາະ. ຊື້ອີກກ່ອນ. ມາ ອໍເດີທີສາມແລ້ວເນາະ ອໍເດີນີ້ທີສາມແລ້ວເດ້ ຕາມຊື້ນີ້ ອໍເດີທີສາມແລ້ວເດ້. ຫວັງວ່າມັນຈະຂຶ້ນໄປຕື່ມໃຫ້ມັນງາມໆໃຫ້ໄດ້ເນາະ. ຈະຕິດໂຊນອີກແລ້ວ. ຂຶ້ນໄປ ຂຶ້ນໄປ ຂຶ້ນໄປກ່ອນ. ທະລຸໂຊນຂຶ້ນໄປເດ້ ເພາະວ່າເທຣນຂາຂຶ້ນມັນງາມໆແບບນີ້ນະ ເຮົາກໍໄປສວນ. ໂອ້ ຄືສະຫຼັບຂາຂຶ້ນແບບນີ້ເນາະ. ປາ ສະຫຼັບສາມອໍເດີເລີຍ ເຮົາຕາມເທຣນ ໜຶ່ງ ສອງ ສາມ. ຂຶ້ນໄປກ່ອນ ຂຶ້ນໄປກ່ອນ. ແຮງຊື້ ແຮງຊື້ ແຮງຊື້ຕ້ອງມາລະ ແຮງຊື້ຕ້ອງມາລະ. ປາດ ບໍ່ມາເນາະ. ປາດ ສາມອໍເດີ ຕາມຊ່ວງຂາຂຶ້ນສະຫຼັບໝົດທຸກອໍເດີ. ປາດໂທ້ ໂອ້ ອໍເດີທີສີ່ເນາະ ອໍເດີທີສີ່. ໂອ້ ຈັງຫວະນີ້ມັນເຄີຍລົງມາສອງແລ້ວ ແຕ່ມັນກັບຂຶ້ນໄປອີກນະ. ປາດ ແຮງຂາຍນີ້ກໍມາ ແຕ່ວ່າຍັງຈະຊື້ອີກໜຶ່ງອໍເດີກ່ອນ ເນື່ອງຈາກວ່າມັນຍັງບໍ່ຕັດດີ. ອ້າວ ມັນຕ່ຳໂຊນ ລົງມາຕ່ຳໂຊນ ຕ່ຳໂຊນແນວຮັບ. ຕາມໂຊນແນວຮັບນີ້ ໂອກາດຈະພັກຕົວກໍມີເນາະ ເພາະວ່າຈຸດນີ້ມັນເຄີຍລົງມາຢູ່ຈຸດນີ້ ແລ້ວມັນກໍກັບຕົວຂຶ້ນໄປຫັ້ນນະ. ເຮົາກໍເລີຍຊື້ອີກໜຶ່ງອໍເດີກ່ອນ ຖືວ່າເຮົາຊື້ສີ່ອໍເດີຕິດແລ້ວເດ້ນີ້ເນາະ ສີ່ອໍເດີຕິດ. ມາ ອໍເດີທີສີ່ຕ້ອງວິນແລ້ວລະ ຕ້ອງວິນແລ້ວລະ ອໍເດີທີສີ່. ຈັງຫວະນີ້ນີ້ ຄູນເງິນຂຶ້ນໄປລະ ໜ້າຈະນິ່ງໆ. ໂອ້ ນີ້ກ່ອນ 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 ໂອເຄ. ປາດ ເກືອບໄປແລ້ວເນາະ ເກືອບໄປ. ໂອ້ ແຮງຂາຍມັນທຸບມາເນາະ ດີວ່າມັນຕິດໂຊນທີ່ວ່າເປັນແນວຮັບຈຸດນີ້ເດ້ ຖ້າວ່າບໍ່ຕິດນີ້ເສັດເລີຍ ມັນທະລຸລົງມາເລີຍແນ່ນອນ. MACD ມັນລົງມາແລ້ວເນາະ ທະລຸໂຊນລົງມາແລ້ວ. ກັບມາແລ້ວກໍຊິໄປທີ່ 10 ຫຼຽນຄືເກົ່າ. ຫຼຸດໂຊນລົງມາແລ້ວເນາະ ຕອນນີ້ MACD ຂໍຂາຍ. ປາດ ຢ່າດິດ ຢ່າດິດ ຢ່າດິດ. ປາ ຄືບໍ່ຫຼຸດແນວຮັບ. ລົງມາກ່ອນ ລົງມາກ່ອນ. ຫຼຸດແນວຮັບລົງມາ ຫຼຸດແນວຮັບລົງມາ. MACD ງາມແລ້ວ MACD ງາມແລ້ວ. William Fitzgerald ກໍຊີ້ທາງເທິງເນາະ ສະນັ້ນຕາມຂາຍ. ຖ້າວ່າໄດ້ອໍເດີນີ້ ໜ້າຈະຕາມເປົ້າແລ້ວບໍ່ຈັກນີ້. ເປົ້າເຮົາ 50 ຫຼຽນ. ນິ່ງໄວ້ ນິ່ງໄວ້. ຖ້ານິ່ງໄວ້ນີ້ ເຖິງວິສຸດທ້າຍນີ້ໂອກາດງາມສູງ ໂອກາດງາມສູງ. ຈັງຫວະນີ້ນິ່ງ 5 ວິ 5 ວິສຸດທ້າຍ. ນິ່ງໄວ້ໄດ້ ນິ່ງໄວ້ໄດ້ ສອງ ໜຶ່ງ ສູນ ໂອເຄ ຈັດໄປ. ນາ ເຮົາ 343 ເນາະ 343 ກຳໄລມາ 40 ປາຍເນາະ 40 ປາຍຫຼຽນທຸກຄົນນະ. ມາອີກໜຶ່ງ ເວລາຍັງຫຼາຍຢູ່ບໍ່? ເວລາຍັງຫຼາຍຢູ່ເນາະ. ຍັງຊື້ ແຮງຊື້ຍັງມາອີກເນາະ ແຮງຊື້ຍັງພຸ້ງອີກ. ວ່າແຕ່ວ່າມັນພຸ້ງຂຶ້ນສູງ MACD ຍັງລົງ. ຂາຍອີກໜຶ່ງອໍເດີກ່ອນ ຈັດໄປ. ອໍເດີນີ້ກໍສ່ຽງຢູ່ເນາະ ຢູ່ລະຫວ່າງກາງ ຢູ່ລະຫວ່າງກາງ. ລົງມາກ່ອນ ລົງມາກ່ອນ ທຸບລົງມາ. ເນື່ອງຈາກວ່າ MACD ນີ້ມັນຂະໜານກັນລົງແລ້ວ ຈຸດນີ້ນີ້. ມາ ລົງມາ ລົງມາ ຂະໜານກັນລົງແລ້ວ. ໃຫ້ຊ່ວງສະຫຼັບໄປເນາະ ຂໍໃຫ້ເປັນຊ່ວງສະຫຼັບກໍດີເດ້ ຂໍໃຫ້ເປັນຊ່ວງສະຫຼັບກໍດີເດ້. ຈັງຫວະນີ້ນີ້ ຖ້າລົງແນວນີ້ນີ້ໂອກາດສູງ ໂອກາດສູງ. ຈັງຫວະນີ້ນີ້ ນິ່ງໄວ້ກໍດີເດ້ ນິ່ງໄວ້ກໍດີເດ້. ຕິດແນວຮັບແລ້ວກໍນິ່ງໄວ້ແນວຮັບເນາະ. ສອງ ໜຶ່ງ ສູນ ວິນ ຈັດໄປ. ໜ້າຈະກຳໄລມາ 50 ປາຍແລ້ວເນາະ. ໂອ້ 50 ປາຍລະ ວິນສາມອໍເດີຕິດລະ ໜຶ່ງ ສອງ ສາມ. ແຕ່ພາດສາມອໍເດີຕິດ ເຮົາກໍມາວິນສາມອໍເດີຕິດເນາະ. ຈັງຫວະນີ້ນີ້ ເອົາຄືນ ເອົາຄືນຫັ້ນນະ. ໜ້າຈະໄດ້ຕາມເປົ້າແລ້ວທຸກຄົນເນາະ. ໂອ້ ແຕ່ວ່າເສຍຊ່ວງນີ້ ເຮົາກໍບໍ່ພາດຫຼາຍເນາະ ບໍ່ພາດຫຼາຍ ເນື່ອງຈາກວ່າຊ່ວງນີ້ກໍວິນສອງ ພາດໜຶ່ງ ແລ້ວກໍວິນໜຶ່ງ ພາດສາມເນາະ ແລ້ວກໍມາວິນສາມ ແລ້ວກໍໄດ້ຕາມເປົ້າໝາຍ ເນື່ອງຈາກວ່າເຮົາບໍລິຫານທຶນໜ້ອຍໜຶ່ງຫັ້ນນະ. ບໍລິຫານທຶນໜ້ອຍໜຶ່ງກໍວິນ ກຳໄລປະມານ 50 ປາຍເນາະ. 40 ປາຍ 50 ປາຍນີ້ກໍໂອເຄລະ ປະມານລ້ານປາຍມື້ນີ້ເນາະ. ເອົາ ຈັງຫວະນີ້ຫຼາຍຄົນກໍເຂົ້າມາກໍໜ້າຈະບວກກັນລະ ໜ້າຈະບວກກັນລະ ຖ້າຕາມທຸກອໍເດີກັນນີ້. ຈັງຫວະນີ້ເນາະ ກໍວິນຫຼາຍອໍເດີຢູ່. ຖ້າໃຜບໍລິຫານທຶນໄດ້ຮອດສາມອໍເດີໄດ້ເນາະ. ອັນນີ້ລະຈັ່ງວ່າຢາກໃຫ້ທຸກຄົນບໍລິຫານທຶນຫັ້ນນະ. ຖ້າວ່າອອກໄປໄມ້ດຽວສອງໄມ້ນີ້ກໍເສຍໝົດກໍໝົດແຫຼະເນາະ. ຢ່າງໜ້ອຍກໍຖ້າ 5 ຫຼຽນນີ້ກໍໄດ້ສາມອໍເດີແລ້ວເດ້ ສາມສີ່ອໍເດີລະ. ໂອເຄ ມື້ນີ້ກໍເອົາປະມານນີ້ເດີທຸກຄົນເນາະ. ມີກຳໄລກໍຢ່າລືມຖອນກັນເດີ. ກໍຄ່ອຍວິເຄາະເນາະ. ຖ້າໃຜບໍ່ຖອນກໍອີກຈັກໜ້ອຍ ຖ້າວ່າມີມີດຕິງກໍສຶກສາ ເຂົ້າສຶກສາຕື່ມໄດ້ເນາະ. ແນ່ນອນວ່າການເທຣດຄວາມສ່ຽງມັນກໍສູງ ຜົນຕອບແທນມັນກໍສູງເນາະ. ແປັບດຽວ 20 ນາທີກໍໄດ້ກຳໄລມາລ້ານປາຍແລ້ວທຸກຄົນ. ເຮັດອີ່ຫຍັງມັນຈະໄດ້. ເພາະສະນັ້ນ ແຕ່ວ່າມັນຄວາມສ່ຽງກໍສູງເດ້ ຕ້ອງວິເຄາະໃຫ້ດີແລ້ວກ່ອນຈະລົງທຶນເນາະ. ໂອເຄ ເອົາ ບາຍບາຍທຸກຄົນ ຫຼັບຝັນດີເດີ. ມື້ນີ້ໂຊກດີ ແລ້ວມື້ອື່ນພົບກັນໃໝ່. ລີດເດີ GD ເນາະ ຫຼືວ່າເທຣດເດີ GD ແລ້ວພົບກັນເດີ. ໂຊກດີ ໂຊກດີ ໂຊກດີທຸກຄົນ.